Store ຫຼືວ່າ Play Store ຫັ້ນນະ ເຮັດຫຍັງກໍບໍ່ເນາະ ພຽງແຕ່ເຮົາມີແອັບນີ້ເນາະ ເຮົາມີແອັບສອງແອັບນີ້ ເຮົາມີແອັບນີ້ Taiwan VPN ນີ້ເນາະ ກັບ Open VPN for Android ນີ້ເນາະ ແລ້ວເຮົາສາມາດຫາໂຫຼດໄດ້ໃນ Play Store ນີ້ເນາະ. ເຮົາໂຫຼດມາແລ້ວ ເຮົາເຂົ້າໄປທີ່ນີ້ເລີຍເນາະ Taiwan VPN ນີ້ເນາະ ກົດທີ່ຮູບສາມຫຼ່ຽມນັ້ນເນາະ ຖ້າໄປຄາວໜຶ່ງ ມັນຈະໂຫຼດຂໍ້ມູນນີ້ແຫຼະ ປະມານນັ້ນແຫຼະ ຖ້າຄາວໜຶ່ງເນາະ ມັນຈະຂຶ້ນຮູບ ເປັນຮູບກະແຈເທິງໆເນາະ ບ່ອນທີ່ຮູບສັນຍານ ມັນຂຶ້ນແລ້ວ ແລ້ວເຮົາເຂົ້າມາທີ່ນີ້ເນາະ ຕັ້ງຄ່າ ເລື່ອນລົງມາຫາທີ່ນີ້ ຈັດການແອັບພລິເຄຊັນ ເຂົ້າໄປທີ່ຕົວນີ້ ເຂົ້າໄປເລື່ອນຫາ ມັນຈະຂຽນວ່າ Google Play Store ນີ້ແຫຼະ ປະມານນັ້ນ Google Play Store ເລື່ອນຫາຈົນເຮົາເຫັນ ເມື່ອເຮົາເຫັນແລ້ວ ເຮົາເຫັນແລ້ວ ຄລິກເຂົ້າໄປເລີຍ ຄລິກເຂົ້າໄປເລີຍ ຈາກນັ້ນຈະເລື່ອນເບິ່ງ ນີ້ເຫັນແທັບຕົວນີ້ບໍ່ ລ້າງຂໍ້ມູນນີ້ ກົດເຂົ້າໄປເລີຍ ກົດຕົກລົງ ຈາກນັ້ນກົດອອກເລີຍເນາະ ກົດອອກເລີຍ ກົດປັດຕົວນັ້ນຖິ້ມເລີຍ ຕົວເຂົ້າຕົວຕັ້ງຄ່າ ເອົາອອກ ເຂົ້າໄປທີ່ນີ້ Play Store ເຂົ້າໄປເບິ່ງເລີຍ ເຂົ້າໄປເບິ່ງເລີຍ ຖ້າຄາວໜຶ່ງເນາະ ມັນຈະເດ້ງຂຶ້ນມາໜ້ານີ້ນີ້ ໃຫ້ກົດຍອມຮັບເລີຍ ກົດຍອມຮັບເຂົ້າໄປເລີຍເນາະ. ມັນຈະຂຶ້ນມາແບບນີ້ເນາະ ກວດສອບແດ່ ນີ້ມັນຈະຂຶ້ນມາມີຕົວໜັງສືຈີນຕົວນີ້ຢູ່ນີ້ນະ ວ່າມັນເປັນເຊີບຂອງໄຕ້ຫວັນແມ່ນບໍ່ ສາມາດເບິ່ງໄດ້. ຈາກນັ້ນເຮົາພິມຕົວນີ້ເນາະ ພິມຫານີ້ ພິມຄົ້ນຫາ ເຂົ້າຊ່ອງຄົ້ນຫາເລີຍເນາະ ພິມຄຳວ່າ ກາລີນາ 5V 5 ໂມບາຍນີ້ ພິມເຂົ້າໄປເລີຍ ມັນຈະມີ GARENA ພິມຄືຢ່າວາງເລກ 5 ແລ້ວກໍ V ມັນຈະຂຶ້ນມາທາງລຸ່ມນີ້ ມັນຈະເຫັນທາງລຸ່ມ ໃຫ້ເຮົາກົດເຂົ້າໄປເລີຍ ນີ້ຄຳວ່າ ກາລີນາ 5V5 ໂມບາຍ ເຂົ້າໄປເລີຍເນາະ ເຮົາຈະເຫັນຕົວເທິງ ເຂົ້າໄປເລີຍ ມັນຈະຂຶ້ນມາ ເຮົາກົດຕິດຕັ້ງເລີຍ ອັນນີ້ຂອງຂ້ອຍຕິດຕັ້ງແລ້ວເນາະ ຄືຊິຮູ້ວິທີຕິດຕັ້ງກັນຢູ່ຕິທຸກຄົນ. ຕັ້ງທົ່ວໄປ ຈາກນັ້ນເຮົາຈະມາໂຫຼດເສັດແລ້ວເນາະ ເຂົ້າໄປເບິ່ງເກມເລີຍ ມັນຈະເປັນແບບໃດ ໜ້າຕາມັນຈະເປັນແບບໃດເນາະ ເຂົ້າໄປເບິ່ງເລີຍ. ຖ້າເຂົ້າມາເນາະ ມັນຈະຊ້າຈັ່ງຊີ້ເນາະ ກົດຕິດຕັ້ງແລ້ວ ມັນກຳລັງດາວໂຫຼດ ເຮົາອອກໄປ ເພາະໂຕນີ້ມັນຈະພາໃຫ້ອິນເຕີເນັດເຮົາຊ້າເນາະ. ເຮົາກົດເຂົ້າໄປນີ້ ນີ້ເລີຍ ບ່ອນນີ້ນີ້ ມັນເປັນຮູບສີ່ຫຼ່ຽມນີ້ເນາະ ຂ້າງໆຕົວສາມຫຼ່ຽມ ແບບນີ້ເນາະ. ເຮົາກົດເຂົ້າໄປເລີຍ ຮູບສີ່ຫຼ່ຽມ ກົດເຂົ້າໄປ ແລ້ວມັນອອກເລີຍເນາະ. ຈະເຂົ້າເບິ່ງໜ້າຕາເກມມັນຈະເປັນແບບໃດເນາະ. ເຫັນບໍ່? ໜ້າຕາມັນກໍຈະປະມານນີ້ແຫຼະເນາະ. ກົດເລີ່ມເກມເລີຍ. ຖ້າຄາວໜຶ່ງມັນຈະຊ້າ ສັນຍານເນັດຂ້ອຍມັນຊ້າ. ນີ້ເນາະ ມັນຈະໜ້າຕາປະມານນີ້ແຫຼະ. ເຂົ້າມາແລ້ວນີ້ ເຮົາກໍລອງເອງເນາະ. ເຂົ້າມານີ້ ມັນຈະຂຶ້ນໂຈກເກີນີ້ ຂອງເຊີບຈີນ ຈະຂຶ້ນປະມານນີ້. ເທົ່ານີ້ລະ ຂອບໃຈ. ຝາກກົດໄລກົດແຊກັນແດ່ເດີ.